3 ເດືອນແລ້ວຍັງບໍ່ ຄືງາມກວ່າເກົ່ານັ້ນດຽວນີ້ເນາະ. ດຽວນີ້ຫະ ຄືໃສຄືຜ່ອງຂຶ້ນ. ໂອ້ຍ ຈະອາເຊກໍຍັງງາມ. ເອົ້າ ເອົາເວົ້າດີໄດ້ນີ້ ບໍ່ແມ່ນວ່າເວົ້າອັນນັ້ນໄດ໋ ບໍ່ຍ້ອງ ຊິໄດ້ຜົວໄດ້ຊະ. ໃຄ ມັນແບບໃຄກວ່າແຕ່ກີ້ຢູ່ ຈະຕຸ້ຍຈະພີຂຶ້ນ. ຕຸ້ຍຍັງພະຍາ ນີ້ ໄຂລາງເບື້ອງນີ້ມັນບໍ່ທຳງານແລ້ວນີ້. ບໍ່ ໄປເບິ່ງໃນເຕົາຖ່ານຫັ້ນນະ. ຄືນຫັ້ນນະ ເຮົາແກ່ ຈະເຮັດຖ່ານ. ໂດຍ ຫາໝາກມ່ວງ ຫາໝາກມ່ວງຫຍັງນີ້ແຫຼະ ໄປຂາຍແລ້ວມື້ 10 ມື້ 20 ກໍເອົາ ພໍໄດ້ຊື້ກິນ. ພໍໄດ້ຊື້ຢູ່ຊື້ກິນເນາະ. ໂດຍ ໄປແລ້ວເພິ່ນຫັ້ນແຫຼະມາບອກຂ່າວລູກນະ. 50 50 ລູກເຈົ້ານະ? ແມ່ນ ຫາກະໄຄແດ່. ຜູ້ໃດ ສາວແກ້ວບໍ່? ເອື້ອຍສາວແກ້ວ. ເອື້ອຍສາວແກ້ວ. ແມ່ນ. ເອື້ອຍສາວແກ້ວ ຜ່າຕັດຢູ່ໂຮງໝໍອັນແຂວງຢູ່ສະແຂກ. ວ່າບໍ່ແພ້ບຸນ ໄອ້ເຊເອີຍ ເງິນເຂົາມັດແຂນໃຫ້ລູກ ວ່າເງິນລູກໃຫ້ຫັ້ນແຫຼະ ແລ້ວກໍຂຶ້ນເມືອພຸ້ນ ກໍເຂົາລັກກິນໝົດ ທັງໂທລະສັບ ໂທລະສັບ. ລັກຂອງເຈົ້ານີ້? ໃນໂຮງໝໍນະ ໂຮງໝໍນະໃຫຍ່ຂະໜາດ ໂຮງໝໍນະ. ປ້າ ໄປເຮັດຈັ່ງໃດຈັ່ງວ່າລັກປະໄວ້? ເອົ້າ ບໍ່ແມ່ນປະ ເຮົາກໍນອນຄືນທຳອິດ ແລ້ວກໍຍ່າງຄືນທີສອງ ເຂົາເອົາໄປນະ ຕອນ 10 ໂມງເຄິ່ງນະ ກໍຍັງເງິນ ກະເປົາເງິນນະ. ເງິນເທົ່າໃດນະ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ເປີດຄລິບຂຶ້ນມາມື້ນີ້ຢູ່ທີ່ພີ້ແຫຼະເນາະທ່ານຜູ້ຊົມເນາະ. ເຂົ້າມາຫາທາງແມ່ຕູ້ກຳພີ່ນ້ອງເອີຍເນາະ. ພໍດີມີຜູ້ໃຫຍ່ພີ່ນ້ອງ ໃຫ້ບ່າວເທຊື້ແນວຢູ່ແນວກິນມາໃຫ້ເພິ່ນແຫຼະພີ່ນ້ອງເອີຍ. ກໍຄືແມ່ອຸໄລເນາະພີ່ນ້ອງເນາະ ເພິ່ນໃຫ້ບ່າວເທຊື້ຂອງຢູ່ຂອງກິນພີ່ນ້ອງເອີຍ ມາໃຫ້ທາງແມ່ຕູ້ກຳເພິ່ນ ກະຊື້ອັນນີ້ມາພີ່ນ້ອງເນາະ. ເປີດຄລິບຢູ່ນີ້ທ່ານຜູ້ຊົມ ພໍດີບໍ່ໄດ້ເຂົ້າໄປເປີດຢູ່ພຸ້ນເນາະ ເດັກນ້ອຍມັນຫຼາຍແລ້ວ ບາດນີ້ມັນເປີດຄລິບ ແລ້ວເຂົາເຈົ້າວົນພີ່ນ້ອງ ກໍເລີຍເປີດຄລິບແຕ່ທາງເຂົ້າພີ້ກ່ອນວ່າຊັ້ນເນາະ. ກໍຊື້ກົບພີ່ນ້ອງ ບໍ່ແມ່ນກົບ ຂຽດເນາະ ຂຽດກັບຂະໜົມພີ່ນ້ອງ ກັບຂະໜົມເນາະທ່ານຜູ້ຊົມ. ເຂົ້າມາໃຫ້ທາງແມ່ເຖົ້າກຳເພິ່ນ ຈຳນວນເງິນ 500 ບາດພີ່ນ້ອງ. ບາງທີກໍເລກຊື້ຂຽດກັບຂະໜົມແຫຼະພີ່ນ້ອງ ມາໃຫ້ທາງຕູ້ກຳກັບນ້ອງດອນເພິ່ນເນາະທ່ານຜູ້ຊົມ. ໂດຍ ໄປພີ່ນ້ອງເອີຍ ຈັ່ງໃດກໍເຂົ້າໄປຫາໄປຊົມກັນຢູ່ພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ໂອເຄເນາະພີ່ນ້ອງ ຕອນນີ້ກໍມາຮອດໜ້າເຮືອນເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງເພິ່ນກ່ອນພີ່ນ້ອງເນາະ ບໍ່ຮູ້ວ່າຢູ່ຄົບຄົນຢູ່ບໍ່ ຫຼືວ່າຈັ່ງໃດເນາະ. ພຸ້ນແຫຼະທ່ານຜູ້ຊົມ ອໍ ແດດດີໆເດ້ເນາະ. ເຫັນຍາຍເປັບຊີນັ່ງຢູ່ຜູ້ດຽວ. ໂອ້ ຂາຍຫຍັງນີ້ເນາະ ມ່ວງບໍ່? ໂອ້ ເພິ່ນເຮັດມ່ວງແຜ່ນ. ໂອ້ ສະບາຍດີເດີຕຸ. ສະບາຍດີ. ໂດຍ ເປັນຫຍັງຢູ່ຜູ້ດຽວບໍ່? ຢູ່ນຳລູກ ຈັກເຂົາໄປໃສ. ຄືມີສະໝອຍມີແທ້ ນີ້ແຫຼະ ຄືມີສະໝອຍມີແທ້ ຢູ່ໃນນີ້ບໍ່? ບໍ່ມີນະ ບໍ່ມີຕິ ໄປຜູ້ໄປເຂົາຫາກິນໝາກມ່ວງໝາກມັນ. ເອີ ໄປເຖິງແລ້ວ. ໂອ້ຍ ແຕ່ເຫິງແຫຼະ. ບໍ່ ໄປແຕ່ເຊົ້າພຸ້ນ. ໄປແຕ່ເຊົ້າພຸ້ນແຫຼະ ໄປກັບນ້ອງດອນນ້ອງຫຍັງຫັ້ນແຫຼະ. ນ້ອງດອນຢູ່ລະເກົ້າ ຢູ່ນຳເອື້ອຍຢູ່ລະເກົ້າ ນ້ອງດອນນະ. ເຂົ້າໄປຢູ່ພຸ້ນນະ. ມື້ແລງແມ່ໄປເອົາ. ໂອ້ ໄປຝາກໄວ້. ໄປຝາກ ຢູ່ໃນນີ້ນະ ມັນບໍ່ໄຫວແຫຼະ. ບໍ່ ເຈົ້າບໍ່ໄຫວຕິ ຊິເປັນຊິອື່ນໆແຫຼະ ມັນບໍ່ໄຫວ ມັນດື້. ເອີ ແລ້ວເອົາໄປຝາກນຳເອື້ອຍນຳພີ່ອ້າຍ ໄຄແດ່ ໄວ້ນຳອັນສາວບຸນມານະບໍ່? ເອີ ໂອ້ ເອົາໄປໄວ້ຫັ້ນ. ຢູ່ນີ້ແຫຼະເພິ່ນດື້. ມັນດື້ ມັນບໍ່ຟັງ ຊິເວົ້າລະ. ເອີ ເຈົ້າລະບໍ່ໄຫວບັດນີ້ເນາະ. ບໍ່ໄຫວແລ້ວຂ້ອຍນະ. ແມ່ເພິ່ນກໍບໍ່ໄດ້ຢູ່ຕິ? ແມ່ນະກໍໄປຄູ່ມື້ ຄູ່ມື້ແມ່ກະ ໄປຂາຍໝາກມ່ວງບໍ່? ໄປຂາຍໝາກມ່ວງ ໄປ. ໂດຍ ຄ່ຳເລີຍເຫັນເຂົາມາ ວ່າເຂົາມາ. ເອີ ເອງກໍນັ່ງຄຸມົກຢູ່ນີ້ເລີຍ. ໂດຍ ຊິເຮັດໄດ້ຊະ ໄປໃສກໍບໍ່ໄດ້ ກໍນັ່ງຄຸມົກຢູ່. ບໍ່ໄດ້ເຂົ້າມາແຕ່ເຫິງເນາະ. ເອີ ໄປເຂົ້າແຕ່ເຫິງ. ເອີ ເອົ້າ ຫຍັງ? ຂະໜົມກັບອັນນັ້ນ ຂຽດ ກິນຢູ່ບໍ່ຂຽດ? ກິນຢູ່. ບໍ່? ເປັນອະໄລແມ່ອຸໄລ? ແມ່ອຸໄລນະ ເປັນຈັ່ງໃດ? ເພິ່ນບໍ່ໄດ້ໂທຫາບໍ່? ໂທຢູ່. ຢ້ານວ່າເພິ່ນຄິດຮອດຜູ້ຂ້ານີ້ແຫຼະ. ເພິ່ນໂທຢູ່. ຢູ່ນຳລູກເຂົາກໍໄປວຽກເຂົາ ฉัນຢູ່ຜູ້ດຽວແລ້ວກໍມັກ. ຄ່ຳພຸ້ນຈະເຫັນເຂົາມານະ. ອ້າວ ໂທລະສັບກໍຮ້ອນແທ້ເນາະ ຈອຍຊິຕັດໄປຈັ່ງ ບັນຍາກາດມັນຮ້ອນ. ບໍ່ເວົ້າ ຮ້ອນນະ. ຂຽດ ເບິ່ງດູຫາຂຽດຫັ້ນ ຕາຍແລ້ວບໍ່ຈັກ. ຕົວໃດ ຕົວນີ້ບໍ່? ເອີ. ບໍ່ທັນຕາຍ. ໄປໃສ່ຖົງຢາງເຈົ້າ ອັນນັ້ນເດີ ເພິ່ນຍັງບໍ່ໄດ້ຫັກຂາໄດ້ນະ. ຂຽດນະບໍ່ຫັກຂາ. ແມ່ນ ເຈົ້າເຮັດແນວໃດບັດນີ້? ວ່າຂຽດນ້ອຍລະຫວາ? ຂຽດຄຳໆເລີຍ. ຢ່າມັນເລີຍ. ມີແຕ່ຂຽດໄມ້ໄຂ່. ກໍຂອດໄວ້ນີ້ນະ. ຂອດໄວ້. ມັນຕາຍແລ້ວກໍໃສ່ໝໍ້ຕົ້ມມື້ແລງ. ບໍ່? ແຫ້ງຢູ່ບໍ່ຝົນທາງບ້ານ? ແຫ້ງນະ ຢູ່ພີ້ເດ້. ບໍ່ມີຝົນນະ. ບໍ່ ຝົນບໍ່ຕົກເນາະ. ເຂົາໄດ້ຂ້ອຍປູກຍັງໄຂ່ ອັນ ແຕ່ຫັ້ນ ແຕ່ກໍໃຫຍ່ຫັ້ນລົງມາພີ້ ມີແຕ່ຂ້ອຍລະປູກ. ຫາກະຕິ ມັນບໍ່ມີຝົນ. ທາງບ້ານຝົນຕົກແຮງເດ້ບ້ານ. ບໍ່ມີ. ກິນເຂົ້າກັບຫຍັງມື້ນີ້? ມື້ນີ້ຫັ້ນນະ ກິນແຈ່ວປາແດກ. ປາແດກ. ແມ່ນບໍ່? ບໍ່ແມ່ນຊີ້ນໝູຊີ້ນນັ້ນບໍ່? ເອົາມາໃສ່ ເອີ ມາສົ່ງໃຫ້ ມາສົ່ງ. ບໍ່? ຊີ້ນໝູນີ້ຊະ. ເຫັນວ່າຢາກໄດ້ກິນຊີ້ນໄກ່. ຜູກແຂນຫຼານ ຫາກະແລ້ວມື້ຊືນນີ້. ຜູກແຂນບໍ່ໄດ້ອີກ? ເພິ່ນຫາກະເມືອ ຜູກກົກ. ສາວບຸນມາ ຜູ້ຢູ່ເໜືອພຸ້ນ. ເປັນຫຍັງນັ້ນຈັ່ງຜູກ? ຜູກແຂນເພິ່ນ ຜູ້ອອກມາໄດ້ແຕ່ອັນຄຸມຂັງນີ້ແຫຼະ. ໂອ້. ແລ້ວເພິ່ນລະເມືອເຮັດນາຢູ່ພຸ້ນ ແລ້ວມາຜູກແຂນ. ຜູ້ຍິງຫຼືຜູ້ຊາຍນະ? ຜູ້ຊາຍ ຜູ້ຍິງ. ຜູ້ຍິງ. ເພິ່ນມານີ້ບໍ່? ອາຍຸຫັ້ນ 32 ນະ. 32 ລາວມານີ້? ມານີ້ແຫຼະ. ເອີ ຊິເວົ້າໃຫ້ ມາໃນນີ້ແຫຼະ ຜູກແຂນໃຫ້ເພິ່ນ. ອອກມາແຕ່ຄຸມຂັງຢູ່ໃນສະຫວັນນີ້ບໍ່? ເອີ ມາແຕ່ພຸ້ນແຫຼະ ເໜືອພຸ້ນ. ມາຕັ້ງແຕ່ອັນພຸ້ນລະ ກຽງຂອກກຽງຄັນ. ເອີ ບັດນີ້ລະເມືອບັດນີ້ຕິ? ເອີ. ຈະສົ່ງເມືອບໍ່? ບໍ່ໄດ້ສົ່ງເມືອແລ້ວ ເພິ່ນໄປເຮັດວຽກຢູ່ນີ້ ທີ່ເຊໂນນີ້. ເອີ ເຊໂນ. ເພິ່ນໄປເຮັດນານຳພີ່ນ້ອງ. ບໍ່ ເພິ່ນມາຜູກແຂນ ເພິ່ນຫາກໍອອກຫວ່າງເດືອນ 5 ນີ້ລະ ເດືອນ 5 ຂ້ອຍໃສ່ເດືອນ 6 ນີ້ແຫຼະ. ອັນເຂົາເຈົ້າປ່ອຍມາໃຫ້ນະ. ໂອ້. ເຮົາບໍ່ໄດ້ເສຍເງິນເສຍຄຳນຳເພິ່ນດອກ ມັນບໍ່ມີນີ້ແຫຼະ. ເຮົາບໍ່ມີເນາະ. ເອີ ເຮົາບໍ່ມີ ປ່ອຍມາກະຄືວ່າແລ້ວ ຖືກນຳໝູ່ຫັ້ນແຫຼະ. ວ່າໂຕບໍ່ເຮັດກັບໝູ່ເຮັດກັບຄົນນີ້ໄປນຳກັນ. ແມ່ນ. ມັກຊິຫັ້ນແລ້ວວະ. ແມ່ນ. ເຖິງເລີຍ. ມີຫຍັງໃສ່ດຳໆນີ້? ບໍ່ເຂົ້ານະ. ຮະ? ອັນນີ້ມີຫຍັງນີ້? ໃສ່ ນີ້ໃນຖົງ. ຖົງເປົ່າ. ຖົງເປົ່າບໍ່? ເອີ ໄປເກັບມ່ວງໄປຂາຍຕິ? ບໍ່ ຈະກິນຍັງບໍ່ໄດ້ກິນ. ເອົ້າ ຄືບໍ່ກິນນະມ່ວງ? ບໍ່ ກິນບໍ່ໄດ້ ກິນແລ້ວເຈັບທ້ອງ. ເຈັບທ້ອງ. ໂອ້ ກິນສາມໜ່ວຍຫາກ່ອນນີ້ ດຽວວ່າສອງມື້ຈຶ່ງໄດ້ເຊົາ. ໂອ້ຍ ບໍ່ໄດ້ວ່າ ບໍ່ມີກໍບໍ່ກິນໄດ້ວ່າ. ເອີ ຄືວ່າໄດ້ຍິນແມ່ນ້ອງດອນເຈີເຮົາໃນທາງນະວ່າ ເຈົ້າບໍ່ສະບາຍແມ່ນບໍ່? ເອີ ລວງທ້ອງແມ່ນບໍ່? ບໍ່ສະບາຍທ້ອງຫັ້ນແຫຼະ ເລີຍ ບໍ່ສະບາຍເລີຍ. ກົກມາກະທ້ອງ ແລ້ວກໍບໍ່ສະບາຍເລີຍ ຕົວເອງກະ. ເອີ ຫາເງິນຊິຊື້ຢາກິນກໍບໍ່ມີ ແມ່ປ້ານີ້ແຫຼະເພິ່ນເອົາມາໃຫ້ຢາສີ່ເມັດ. ກິນອັນນັ້ນກໍພໍດີໄຂ້ແດ່ ແລ້ວກໍໄຂ້ມາ ໄຂ້ມາຫັ້ນແຫຼະ. ບັດຢານັ້ນເດຊະ ເຮົາຊື້ມາໃຫ້ນະເບິດລະ? ໝົດແລ້ວນະ ເຂົາໄປເລີຍ. ຊິເວົ້ານ້ອຍທ້ອງ ໃນທ້ອງ ຊວນທ້ອງຫັ້ນແຫຼະຫຼາຍ ຫຼາຍຄັ້ງນະ ບໍ່ໄດ້ກິນພຽງກໍເຈັບ ບັດຈະເຈັບກະລົງຄືເຮົາຖອກນ້ຳຖອກໃນນີ້. ບໍ່ ໄປມັນບໍ່ທັນເລີຍຕິ? ໂອ້ຍ ຊິເວົ້າໃຫ້ ວ່າ ໂອ້ຍ ກູນີ້ຊິຕາຍຍ້ອນທ້ອງນີ້ບໍ່ ວ່າຊິເວົ້າຜູ້ດຽວແຫຼະ. ບໍ່ເປັນຫຍັງດອກ ແຂງແຮງ. ຕາຍກໍຕາຍວ່າ ຕາຍຍ້ອນທ້ອງກໍຕາຍວ່າ. ໄດ້ກິນສົ້ມໄອ້ເນາະ ມັນກໍນັ້ນແຫຼະ. ບໍ່ໄດ້ກິນໃດ. ເອົາວ່າກິນ ບໍ່ໄດ້ມີຫຍັງໃດ. ໝາກມ່ວງໝາກມັນກໍບໍ່ໄດ້ກິນໃດ. ມີໃຜເອົາມາເດ້ ເພິ່ນຫາກໍໄປເກັບເດ້. ເອີ ຂ້າມັນຊຸກນີ້ມາເລີຍ. ເອົາມາເນາະ. ສະບາຍດີເດີ. ໂດຍ ມາໃສນະ? ໄປເຮືອນເອື້ອຍນີ້. ເຮືອນເອື້ອຍ ນີ້ເດ້. ໄປຫຍັງ? ໄປຫາຂໍ. ຂໍເງິນຂໍຄຳບໍ່? ເອີ ຂໍເບິດນະ ບໍ່ເທ່ກໍຊິຂໍດຽວນີ້. ເອີ ກໍດຽວໄປເກັບໝາກມ່ວງວະ. ກິນໂລດນະ ບໍ່ໄດ້ຫາຍດອກ. ບໍ່ ກໍດຽວວ່າເຈົ້າໄປເກັບໝາກມ່ວງບໍ່ແມ່ນນະ? ເດ້ ໝາກມ່ວງເກັບມາແລ້ວມື້ເຊົ້ານີ້ ວ່າຊິໄປຂາຍ ບໍ່ມີເງິນຊື້ເຂົ້າກິນ. ເທົ່າໃດນະເບິດນະ? ເບິດຫະ ຢາກໄດ້ 200,000. 200,000 ໂອ້ຍ ໝາກມ່ວງເຂົາຫຼົ່ນຖິ້ມເບິດ. ໂອ້ຍ ຢ່າເວົ້ານະ ບ້ານເຈົ້າມີບໍ່? ປ້າ ບໍ່ໄດ້ເດ້. ຢ່າໄປເວົ້ານະ. ກົກມ່ວງຍາມນີ້ແຮງຫຼາຍ. ກໍໄປຫາ ບໍ່ໄດ້ຊື້ເຂົ້າຊື້ນ້ຳ ຊື້ເບິດ ຄ່າໂຮງຮຽນລູກ ຄ່າຟືນຄ່າໄຟກໍ 3 ເດືອນແລ້ວ ຍັງບໍ່ ຄືງາມກວ່າເກົ່ານັ້ນເດເນາະ. ດຽວນີ້ຮະ ຄືໃສຄືຜ່ອງຂຶ້ນ. ໂອ້ຍ ຈະໄອ້ເຊກໍຍັງງາມ. ເອົ້າ ເອົາເວົ້າດີໄດ້ນີ້ ບໍ່ແມ່ນວ່າເວົ້າອັນນັ້ນໄດ້ ມັນຍ້ອງ ຊິໄດ້ຜົວໄດ້ຊະ. ເອີ ບໍ່ນະ ມັນແບບໄຄກວ່າແຕ່ກີ້ຢູ່ ຈະຕຸ້ຍຈະພີຂຶ້ນ. ຕຸ້ຍພະຍາດ. ຮະ? ເຈັບນີ້ ໄຂຫຼັງເບື້ອງນີ້ມັນບໍ່ທຳງານແລ້ວນີ້. ບໍ່ ໄປເບິ່ງໃນເຕົາຖ່ານຫັ້ນນະ. ເອີ ຄືນຫັ້ນນະ ເຮົາແກ່ ຈະເຮັດຖ່ານ. ໂດຍ ເຮັດໄປນັ້ນແຫຼະ ບໍ່ມີຜົວຫາ. ນັ້ນແຫຼະ ບໍ່ຫາເອົາເວົ້າຢູ່. ໂອ້ຍ ບໍ່ຢາກໄດ້. ຢາກໄດ້. ໂອ້ຍ ເອົາຜົວມາອັນສ້າງມາສາເດ້ເນາະ. ບໍ່ ມາລ້ຽງລູກລ້ຽງເຕົ້າຊ່ອຍ. ຢ້ານແມ່ບິ້ງຮ້າຍ. ແມ່ບິ້ງຮ້າຍ ເພິ່ນບໍ່ໃຫ້ເອົາບໍ່? ຈັກແລ້ວ ກໍເວົ້າໄປນີ້ແຫຼະ. ເພິ່ນກໍບໍ່ຫ່ວງດອກ ກໍບໍ່ຢາກໄດ້. ຍັງບໍ່ຖືກໃຈເນາະ. ເອີ ຍັງບໍ່ຖືກໃຈ. ຂຶ້ນມານັ່ງເທິງພີ້ກວ່າ ມັນຮ້ອນນະ. ໂອ້ ເອົາ ແມ່ຕູ້ລາວຊິເຂົ້ານຳກ້ອງນັ້ນ. ຂຶ້ນມາໂລດນະ. ເວົ້າໃຫ້ແມ່ຕູ້ເຂົ້າກ້ອງ. ເອີ ຂ້ອຍຍັງບໍ່ເຂົ້າກໍຢ່ານະ ເ ຂົ້າໂລດນະ ຊິຖາມໄຖ່ເລື່ອງລາວ. ຖາມໄຖ່ ເອົາຖາມມາ. ຢູ່ດີມີແຮງຢູ່ບໍ່ຄຸມື້ນີ້? ໂອ້ຍ ອ່ອນໆແອນໆ ຢາກິນກໍເບິດແລ້ວ ບໍ່ມີເງິນຊື້ທີ່ຢາ. ບໍ່? ໄປໃສແຕ່ລະມື້ນະ? ກໍໄປຫາອັນນີ້ແຫຼະ ຫາໝາກມ່ວງ ຫາໝາກມ່ວງຫຍັງນີ້ແຫຼະ. ໄປຂາຍແລ້ວມື້ 10 ມື້ 20 ກໍເອົາ ພໍໄດ້ຊື້ກິນ. ພໍໄດ້ຊື້ຢູ່ຊື້ກິນເນາະ. ໂດຍ. ໄປທາງໃດໄປຫາແລ້ວເຂົາ? ກໍພຸ້ນແຫຼະ ທາງເທິງພຸ້ນແຫຼະ ທາງ ໝ່ອງບ້ານດົງນາຄຳບໍ່? ແມ່ນບໍ່? ແມ່ນ ທາງຫຼັກ 11. ເຈົ້າຄືບໍ່ໄປເກັບໝ່ອງເຮືອນນັ້ນ ບ່າວພາມີນັ້ນບໍ່? ບໍ່ ຂ້ອຍບໍ່ໄດ້ໄປຈັກເທື່ອ. ອ້າວ ໝາກມ່ວງນະຫຼົ່ນຄືເຮົາກອງໄວ້ນີ້. ໂອ້ຍ ຢູ່ຫັ້ນ ຢູ່ ຂ້ອຍຢູ່ບ່ອນຂ້ອຍຢູ່ຄືກັນ. ອັນເຮືອນສາວເພັດຫັ້ນແຫຼະ ຈັກບໍ່ສາວເພັດ? ເອີ ຮູ້ສາວເພັດ. ເອີ ນັ້ນແຫຼະ ອັນບ່ອນອັນຂ້ອຍໄປເກັບມັນກໍຊິອຶດພຽງ. ມັນຫຼາຍປີນີ້ນະ ໝາກມ່ວງນະ. ແມ່ນ. ໝາກມ່ວງມັນລໍໄດ້ປີນີ້ ບໍ່ໄຫວເນາະ. ກິນບໍ່ໄຫວ. ໃຜຢາກຊື້. ແມ່ນ ແມ່ນແລ້ວມັນຫຼາຍບໍ່? ແມ່ນ. ຊື້ກໍແບບຄົນໃນເມືອງເຂົາແຫຼະ ຜູ້ເຂົາບໍ່ໄດ້ອັນ ເອີ ຢູ່ໃກ້ຕົ້ນໝາກມ່ວງ ຜູ້ເຂົາບໍ່ໄດ້ໄປຫາ ອອກຫົວອອກສວນຫັ້ນແຫຼະ ເຂົາຊື້ກໍບາງເລັກບາງນ້ອຍ ບໍ່ມີໃຜຊິ ໄປອັນນັ້ນ ໄປອັນນັ້ນ ກໍລູກບໍ່ສະບາຍ ຂຶ້ນທ່າແຂກ ຫາກໍມາສອງສາມມື້ນີ້ແລ້ວ. ເຈົ້ານະ? ແມ່ນ. ໄປທ່າແຂກ? ແມ່ນ ຂຶ້ນໄປຈອບລູກ. ລູກແລ້ວກໍສາວດວງຮູ້ຈັກລະວ່າ. ສາວດວງຜູ້ໃດເດ້ບາດ? ອ້າວ ເຮົາບໍ່ເຄີຍເຫັນເດ້ສາວດວງ. ສາວດວງລາວກໍຖ່າຍຄລິບຄືເຈົ້ານີ້ແຫຼະ ກັບໝູ່ກໍທ້າວພາມີຫັ້ນແຫຼະ. ເອີ ດວງອັນນັ້ນນະບໍ່? ປາບຸນນະບໍ່? ເອີ. ເອີ ແລ້ວກໍໄປແລ້ວເພິ່ນຫັ້ນແຫຼະມາບອກຂ່າວລູກນະ. 50-50. ລູກເຈົ້ານະ? ແມ່ນ. ຫາກະໄຄແດ່. ຜູ້ໃດ? ສາວແກ້ວບໍ່? ເອື້ອຍສາວແກ້ວ. ເອື້ອຍສາວແກ້ວ. ແມ່ນ. ເອື້ອຍສາວແກ້ວ ຜ່າຕັດຢູ່ໂຮງໝໍອັນແຂວງຢູ່ທ່າແຂກ. ເອີ. ແຕ່ວ່າລາວສະຫຼົບສະຫຼາຍ ລາວບໍ່ຮູ້ເມືອຄຳຄົນ ມາແຕ່ບ້ານນາງງິ້ງ ບ້ານຜົວລາວ. ແລ້ວກະບາດນີ້ ແລ້ວກະເຮັດງານໃຫ້ເອື້ອຍ ເວົ້າຄວາມຈິງເນາະ ກໍບໍ່ປົກບໍ່ບັງ. ເຮັດງານໃຫ້ຜູ້ເອື້ອຍໃຫຍ່ ກັບຜູ້ແຂນນ້ອຍນີ້ແຫຼະ ບໍ່ເທ່ເອີຍ ເຮັດຂາໝູປັກຊູໂຕໜຶ່ງ. ແລ້ວກະຂຶ້ນໄປເນາະ ເຂົາວ່າແລ້ວ ແລ້ວກໍແລ້ວຜູ້ແຂນ ແລ້ວຂ້ອຍລະຂຶ້ນໄປ. ຂຶ້ນໄປແລ້ວເຂົາກໍຜູກມັນແລ້ວ ບັດໝົດອັນໝົດພິດຢາ ມັນກໍເຊົາເຍືອເຊົາໃຍ ລູກຂ້ອຍນະ. ອັນຜູ້ເອື້ອຍນາງກີ້ນະ. ນາງແກ້ວນະ. ນາງກີ້. ນາງກີ້ ແລ້ວກະເຊົາເຍືອເຊົາໃຍ ໝົດພິດຢາ ແລ້ວກະເຊົາ ແລ້ວກະຫາກະໄຄແດ່ ເຂົາເອົາຄວັນບຳຈັງຊົງມາ ແລ້ວກະພໍດີຜ່າອອກເລີຍລູກນະ. ກໍຍັງບໍ່ໄດ້ຮອດອັນ ຍັງອີກທິດໜຶ່ງຈັ່ງອັນຈຸກກຳນົດວ່າຊັ້ນ. ລູກຫັ້ນນະ? ແມ່ນ. ລູກນຳບໍ່ຍັງເລີຍເນາະ? ຍັງ. ຍັງບໍ່? ຍັງ. ເອົາ ຍອມຮອດກຳນົດ. ເອົາ ຍັງອາທິດດຽວໜຶ່ງ. ຍັງອາທິດດຽວ. ຍັງອັນນັ້ນ. ຜ່າລູກບໍ່ດຽວນີ້ນະ? ຜ່າລູກອອກ ຖືພາ. ເອົາອອກແລ້ວດຽວນີ້ ປອດໄພແລ້ວ. ແມ່ນ. ປອດໄພແລ້ວ ຢູ່ໃນຫັ້ນ. ເຂົາກໍໄປອົບເອົາແລ້ວ. ເຂົາບໍ່ປະໃຫ້ມັນອັນເສຍດອກ. ອັນລະກະບ້ານມານີ້ລະກະ ມັນບໍ່ ຫາກະອອກໂຮງໝໍວານນີ້. ເພິ່ນໂທມາບອກຂ້ອຍນະ ຫາກະອອກໂຮງໝໍວານນີ້. ໂດຍ. ແລ້ວກໍບາບບໍ່ແພ້ບຸນ ໄອ້ເທ່ເອີຍ ເງິນເຂົາມັດແຂນໃຫ້ລູກ ວ່າເງິນລູກໃຫ້ຫັ້ນແຫຼະ ແລ້ວກໍຂຶ້ນເມືອພຸ້ນ ກໍເຂົາລັກກິນໝົດ ທັງໂທລະສັບ ໂທລະສັບ. ລັກຂອງເຈົ້ານີ້? ໃນໂຮງໝໍນະ ໂຮງໝໍນະໃຫຍ່ຂະໜາດ ໂຮງໝໍນະ. ປ້າ ໄປເຮັດຈັ່ງໃດຈັ່ງວ່າລັກປະໄວ້? ເອົ້າ ບໍ່ແມ່ນປະ ເຮົາກໍນອນຄືນທຳອິດ ແລ້ວກໍຍັງຄືນທີສອງ ເຂົາເອົາໄປນະ ຕອນ 10 ໂມງເຄິ່ງນະ ກໍຍັງເງິນ ກະເປົາເງິນນະ. ເງິນເທົ່າໃດນະ? ເງິນ 2 ລ້ານ. ປ້າ ເຂົາໄປຈົນໝົດໂທລະສັບ. ໂທລະສັບອີກ ເບິດກ້ຽງຕູດ. ກ້ຽງຕູດ ບໍ່ມີຈັກກີບລົງມານະ. ບໍ່ມີເງິນຈັກກີບ. ເຈົ້າຄືບໍ່ຂໍເບິ່ງກ້ອງເບິ່ງຫຍັງນຳເພິ່ນ? ໂຮງໝໍນະມັນບໍ່ມີກ້ອງທາງອອກ ມີແຕ່ຫ້ອງສຸກເສີນກັບຫ້ອງອັນຄອດລູກ. ເອີ ໝົດເທົ່ານັ້ນ ໃນໂຮງໝໍນະໃຫຍ່ຊື່ໆ ບໍ່ມີຫຍັງໃຫ້ເບິ່ງ. ບັດນີ້ໄປແຈ້ງເນາະ ໄປແຈ້ງ ເຂົາວ່າໄປແຈ້ງໃນບ່ອນໂຮງໝໍ ມັນມີບ່ອນແຈ້ງເດ້ ໃນໂຮງໝໍ ໃນເຂດໂຮງໝໍ. ແລ້ວແຈ້ງວ່າແນວນັ້ນນີ້ ເຂົາກໍໄປເບິ່ງແບບວ່າກ້ອງບ່ອນອັນນັ້ນ ເຂົາກໍເບິ່ງ ເບິ່ງກໍຈັກແນວໃດ ຄືບໍ່ເຫັນບໍ່ຫຍັງ ກໍມັນບໍ່ກ້ອງບໍ່ແຈ້ງຫັ້ນນະ. ມັນກໍແບບວ່າບໍ່ເຫັນບໍ່ຫຍັງ. ຄືສຽງລົດໃຫຍ່ບໍ່? ໂອ້ ລົດພໍ່ເຖົ້າອັນນີ້. ແລ້ວກໍມາບັດນີ້ ກໍຄົນໃນໂຮງໝໍແຫຼະ ເອົາ ເຂົາຊິເອົາ ກໍເສຍ ເຂົາວ່ານັບແຕ່ເຂົ້າແຕ່ນ້ຳ ໂທລະສັບເສຍໃນໂຮງໝໍ. ຂວງເນາະ ຂວງຕາຍຕິ. ກໍແຕ່ລະມື້ກໍມັນບໍ່ໄດ້ເຮັດພຽງ ມັນມີຫາລັກ ລັກໂທລະສັບ ໂທລະສັບກໍບໍ່ຍັງ ເຂົາວ່າເລີຍບໍ່ມາ ກະວ່າຊິເສຍຄ່າຟືນຄ່າໄຟ ກໍເລີຍບໍ່ເຫຼືອຫຍັງຈັກຢ່າງ. ເຈົ້າກໍເຂົາລັກເອົາບໍ່ເມືອແທ້? ບໍ່ເມືອ ບໍ່ເມືອມາໃນ 10 ໂມງເຊົ້າແລ້ວ ເຂົາໄປແລ້ວກະເປົານະ. ຕອນນັ້ນ 10 ໂມງເຄິ່ງນະຍັງ ມັນກະເປົານະ ນອນຫຼັບແຫຼະເນາະ. ມັນພອຍເນາະ ມັນເຝົ້າລູກກໍໝົດຄືນຊອດແຈ້ງ ມັນກໍພອຍ. ບໍ່ໄດ້ແມ່ນຫ້ອງລວມບໍ່? ກໍຫ້ອງເປັນອັນຫ້ອງເຮົານອນ ນີ້ ເປັນຕຽງ ເປັນຕຽງລຽງໆ ຫັ້ນຕິ. ມັນລວມກັນ ມັນມົ້ວສຸມກັນບັດນີ້ເນາະ. ມັນຫຼາຍຄົນ ມັນມົ້ວ. ຈັກແມ່ນໃຜເປັນໃຜ. ແມ່ນ. ມັນຈັບໂຕອັນນັ້ນບໍ່ໄດ້. ເອົາໄປເລີຍ ເຮັດແນວໃດເບິດ. ແຕ່ວ່າເຂົາມີກ້ອງເນາະ ໂຮງໝໍນະ. ມີຫາ ມັນຍັງບໍ່ຫຼາຍ. ແມ່ນ. ແຕ່ນ້ອຍ ແລ້ວມັນບໍ່ຮູ້ຈັກ. ແມ່ນ. ຢ້ານແນວນັ້ນແຫຼະ ຢ້ານແນວນັ້ນ. ແຕ່ເກົ່າໂຮງໝໍມັນກ້ອງ ລູກຄູ່ຫ້ອງ ບໍ່ຄືໂຮງໝໍສະຫວັນ ຄືເສຍໂຮງໝໍສະຫວັນ. ໂຮງໝໍນ້ອຍຢູ່ ອັນນັ້ນພັດໃຫຍ່ໂຮງໝໍ. ໃຫຍ່ກໍໃຫຍ່ດອກ ໃຫຍ່ຫ້າຫຼັກ ຊິຮອດເນາະ ເພາະວ່າມັນຊິໄດ້ເສຍ. ໄປເອົາຂອງກັນເພື່ອພັດຖືກເນາະ ຢ່າມາໂຮງໝໍ. ຄັນບໍ່ຖືກບໍ່ຍ່າງ ກໍຢູ່ເຮືອນຊິເປັນເຊື້ອລູກ. ເຂົາບໍ່ຄິດຊັ້ນແຫຼະເນາະ. ເຂົາບໍ່ຄິດ ແລ້ວກໍເລີຍມາ ກໍຄ່າໄຟກໍບໍ່ໄດ້ເສຍ ບໍ່ມີເງິນເສຍຄ່າຟືນຄ່າໄຟນີ້ ກ້ຽງຕູດເລີຍ. ຄ່າລົດກໍເຂົາເອົາໃຫ້ມາຮອດທ່າແຂກ ຂີ່ແຕ່ອັນໂຮງໝໍ ອັນໂຮງໝໍແຂວງມາຮອດທ່າແຂກນະ ມາຮອດຄິວລົດຫຼັກ 3 ນະ. ມີເງິນ 100,000 ກີບ ເຂົາເອົາໃຫ້ ເຂົາເອົາໃຫ້ມາຮອດອັນນີ້ ມາຮອດທ່າແຂກນະ. ເຂົາສົງສານຕິ? ເຂົາສົງສານ ມາຮອດທ່າແຂກນະ ມາຮອດສະຫວັນນີ້ ເຂົາກໍບໍ່ໄດ້ເອົາເງິນ. ເຂົາອີດູຊາດ. ນີ້ວ່ານີ້ ມັນບໍ່ມີເດ້ຊະ ມັນເບິດແລ້ວເດ້ຊະ ຈຳເປັນເລີຍ. ເງິນກະເປົາ ກະເປົາເຂົາກໍເອົາໄປຊິ ລູກເຈົ້າກໍເມືອບໍ່? ນ້ອງດອນນ້ອງຫຍັງ? ບໍ່ ບໍ່ໄດ້ເມືອ. ປະໄວ້ນຳແມ່ເຖົ້າ. ປະຢູ່ພີ້ເບິດ. ເອົາເມືອນີ້ໄດ້ນອນໂຮງໝໍ ໄປຊິເອົາເມືອ. ໃຄຢູ່ດອກ ມັນເພິ່ນບໍ່ໃຫ້ ບໍ່ໃຫ້ດອກ. ເອົາໄປປະໄວ້ພຸ້ນບໍ່? ປະໄວ້ນຳສາວບຸນມາ. ໄວ້ນຳສາວບຸນມາ. ຄືໄວ້ນຳແມ່ຕູ້ເປັນຈັ່ງໃດ? ໄວ້ນຳແມ່ຕູ້ ລາວກໍເບິ່ງບໍ່ຫຼອນດອກ. ກໍຂ້າລູກນາງບຸນມາແຫຼະມາຢູ່ນຳ. ໂອ້ ແລ້ວກໍເມືອ ຄ່ຳມາແລ້ວກໍພາກັນເມືອກາງເວັນນີ້ ລາງເທື່ອລາວກໍມານອນພຸ້ນ. ຄັນບໍ່ເຫັນແມ່ແລ້ວລາວບໍ່ຊໍ ຖ້າເຫັນແມ່ລະຊໍ ນ້ອງໄຊນະ. ໂດຍ ແມ່ນແຫຼະ. ເຮົາຊື້ຂະໜົມມາໃຫ້ເພິ່ນນະ ຊຸມເພິ່ນບໍ່ຢູ່ ມື້ແລງເນາະ. ໂອ້ຍ ມັນນ້ອຍ ເອົາມາເປັນຄ່າລົດ ໂອ້ຍ ມັນນ້ອຍ ນ້ອຍບໍ່? ໄດ້ບໍ່ມື້ໜຶ່ງເນາະ? ບໍ່ຮອດຊ້ຳບໍ່ຈັກ. ເພິ່ນເວົ້າວ່າ ຈັກໜ້ອຍກໍມານີ້ ຄ່ຳຈັກໜ້ອຍນີ້. ເພິ່ນເວົ້າວ່າ ເພິ່ນເວົ້າໄດ໋ແມ່ເອີຍ ເພິ່ນເວົ້າວ່າ ເພິ່ນເວົ້າຈຳເຂົາມາຫາເດ້. ອ້າວ ຂຽດນີ້ຍັງບໍ່ຮັກ. ຄົວໃຫ້ລາວແດ່ເດີ ຂຽດເດີ ເຈົ້າເຮັດເປັນນະ. ຂອບໃຈ ຂອບໃຈ. ມັນຍັງບໍ່ໄດ້ນັ້ນໄດ້ນະ. ເປີດຫາເຕັ້ນໂຄບເຄບເຄບແລ້ວເຈົ້າ. ເພິ່ນຫັ້ນ ເພິ່ນເວົ້າຢາກໄດ້ລົດຖີບ ເພິ່ນເວົ້າ ລົດຖີບແຫຼະ. ຂອງເພິ່ນຫັ້ນ ແລ້ວກະເຈົ້າຊື້ມາອັນຊຸດກ່ອນນະ ຂີ່ໄປຂີ່ມາມັນກໍອອກເບິດ. ບໍ່? ກະ ໃຊ້ສານໂຕເກົ່ານະ. ໂຕເກົ່າແລ້ວກໍມັນອອກເບິດເລີຍນີ້. ບໍ່ ເພເລີຍຕິ. ມັນເພເລີຍ. ໂອ້ຍ ຊິຢາກຊື້ໃຫ້ ຊື້ ເພິ່ນເວົ້າວ່າ ຮະ? ຊື້ຍົນ ຊື້ຍົນແຮງເຕັກແລ້ວ ໃຜຊື້ໃຫ້? ກະຢ່າມັນຂຶ້ນເທິງ ຊິເວົ້າໃຫ້ ເວົ້າໄດ້ເນາະ ຊື້ຍົນວ່າໄດ້. ບໍ່ໄດ້ພ້ອມ ຊື້ຍົນຫະ. ຈອມລາຄາເທົ່າໃດຍົນເຄື່ອງບິນ? ຈັກແລ້ວ ລາຄາເທົ່າໃດກະຢ່າແລ້ວ ເວົ້າຊື້ໃຫ້ເຂົາແຫຼະ. ມັນແພງແລ້ວເນາະ ໃຜຊື້ໃຫ້ເຮົາ ແຕ່ລົດຍັງບໍ່ມີໃຜຊື້. ສະບາຍ ມັນບໍ່ໄດ້ໃຕ້ດິນ. ໂດຍ ແມ່ບຸນກະເບີເພິ່ນກະບໍ່ມີເລີຍບາດນີ້. ບໍ່ມີເລີຍ ບໍ່ໄດ້ຕິດຕໍ່ເລີຍ. ບໍ່ໄດ້ຕິດຕໍ່ເລີຍ. ອ້າຍເທມີຢູ່ບໍ່? ມັນບໍ່ມີເດ້ເຮົາກະ. ບໍ່. ມີແຕ່ເຟສລາວຫັ້ນແຫຼະ. ເຟສລາວເຈົ້າກໍບໍ່ມີບໍ່? ບໍ່. ເຂົາບໍ່ໄດ້ໃຊ້ໂທລະສັບແບບອ້າຍເທເດ້. ແບບມືຖືຊື່ໆ. ຊັມຊຸງຮີໂຮ່ບໍ່? ບາງເທື່ອເພິ່ນກໍໂທມາຫາ ແບບຊີ້ ເຂົາວ່າເພິ່ນຊິເຂົ້າມາຫາ ກໍເພິ່ນໂທມານະ. ອັນນີ້ກໍຕິດຕໍ່ຫາກັນບໍ່ໄດ້ແລ້ວ ມັນເບິດແລ້ວ. ບໍ່ເອົາໄປເລີຍເດ້ ເຮົາກໍຈຳເປັນເນາະ. ລາວກໍບໍ່ໄດ້ເຂົ້າມາບໍ່ຊະ? ບໍ່ ມື້ເຮັດງານນີ້ລາວກໍເຂົ້າມາຢູ່. ລາວກໍເຂົ້າມາມອບເງິນມອບຄຳ ກໍບໍ່ປະໝາດຢາດທານເພິ່ນຫັ້ນນະ. ແມ່ບິ້ງພໍເພັດເລີຍເນາະ. ໂດຍ ກໍເພິ່ນໃຫ້ເງິນລ້ານໜຶ່ງ. ກໍບໍ່ປະໝາດ ເຮັດໃນງານມັນກໍເບິດແຫຼະ ເທຫຍັງມັນກໍບໍ່ມີດອກ. ສົມມຸດເຮັດງານເນາະ ອີຫຍັງກໍແພງຄືຄູ່ມື້ນີ້. ແມ່ນ. ເຮົາກໍບໍ່ມີ ເຫັນໄດ້ເພິ່ນເງິນ 2 ລ້ານ ເຂົາກໍເອົາໄປເບິດເລີຍ. ແມ່ນ. ຫາຊິຊື້ເຂົ້າກິນຍັງບໍ່ມີດຽວນີ້. ເອົາເພິ່ນລັກໄປເລີຍເດ້ ເຮັດໄດ້ ແຕ່ມັນຈຳເປັນຊະລູກ. 50 50 ນາງດວງມາບອກກັນ ໂອ້ຍ ທາງນີ້ກໍເຮັດງານກໍບໍ່ເປັນເຮັດງານເລີຍ. ຄືມື້ນີ້ເຮົາຕຽມງານຫັ້ນນະ ໄອ້ເທມັນເປັນນະ. ເຮັດງານຫຍັງ? ເອົ້າ ກໍງານຜູກແຂນເອື້ອຍຫັ້ນແຫຼ້ວ. ກໍມື້ນີ້ເຂົາມາບອກນະ ບໍ່ໄດ້ຕຽມງານ ເຂົາວ່າໃຫ້ຂຶ້ນໄປວ່າ ລູກນະ 50 50. ເອົ້າ ມັນຂຶ້ນບໍ່ໄດ້ແລ້ວ ມາຄາງານເດ້ຊະ. ໄປເຮັດວຽກຢູ່ເດ້ຊະ ຊິເຮັດຜູກແຂນໃຫ້ເພິ່ນ. ກໍເລີຍວ່າມື້ໃໝ່ແລ້ວຜູກແຂນນະ ມື້ຕໍ່ມາກໍພໍໄດ້ຂຶ້ນໄປຕອນທ່ຽງ. ຫັ້ນນະ ເຮົາກໍບໍ່ຄິດວ່າມັນຊິເສຍເນາະ. ໂດຍ. ເຮົາກໍແນວໃດກໍມັນເສຍໄປແລ້ວ ເອົາຄືນບໍ່ໄດ້ ໄອ້ເທ. ແມ່ນ. ເງິນ 2 ລ້ານ 2 ລ້ານ 2 ລ້ານ 3 ພັນຮອດບໍ່ ດຽວນີ້? 3 ພັນ ເຮົາກໍ ບໍ່ຮອດເນາະ. ບໍ່ຮອດ 4 ພັນ 3 ພັນປາຍເນາະ. 2 ລ້ານ ເຂົາວ່າ 2 ພັນ ກໍມີແຕ່ລ້ານເທົ່າໃດ? 2 ພັນ ກໍລ້ານ 2 ລ້ານ 3 ນີ້ແຫຼະ. ເງິນອັນພັນໜຶ່ງເທົ່າໃດດຽວນີ້ກໍຫຼາຍ ພັນໜຶ່ງ 6 ແສນ 40 ພັນ 3 ພັນກວ່າ. ຖິ້ມເງິນລ້າໆຕິ. ຖິ້ມເງິນລ້າໆ ສ່ຳເອົາເງິນໄປຖິ້ມເນາະ. ສ່ຳເອົາເງິນໄປຖິ້ມ ເຮັດແນວນັ້ນມັນຈຳເປັນ ສ່ຳມັນເປັນໄປແລ້ວເດ້ຊະ. ເຮົາກໍບໍ່ຢາກໃຫ້ເປັນດອກ ສົມມຸດວ່ານະ ມັນເປັນໄປເລີຍ ຖືວ່າຟາດເຄາະໄປເນາະ. ຄັນວ່າເງິນບໍ່ເສຍ ເຈົ້າວ່າເຮົາຊິຈ່າຍບໍ່ຈັກ. ເອົາ ຄິດຄັກແລ້ວຍັງວ່າ ເຈົ້າວ່າຊິຈ່າຍບໍ່ຈັກ ເງິນບໍ່ເສຍ. ແນວມັນ ຫຍັງຊິເກີດໃຫ້ມັນເກີດໄປເນາະ. ໃຫ້ໄດ້ຊິເກີດ ເກີດແລ້ວ ເຈ້ເອີຍ ຈຳເປັນແລ້ວ ເຮົາກໍລູກເຮົາກໍຖິ້ມບໍ່ໄດ້. ຖິ້ມບໍ່ໄດ້ລູກນະ. ເຜົາຖ່ານຕິ ຄູ່ມື້ນີ້ຕິ? ໂອ້ຍ ດຽວນີ້ຍັງບໍ່ໄດ້ເຜົາ. ຍັງເມື່ອຍ ແຮງກໍມັນລົງລະ. ເຜົາລາງເທື່ອກໍໄດ້ຢູ່ເທື່ອລະ 10 20 ປານນັ້ນແຫຼະ. ກໍໄດ້ຢູ່ເຈົ້າລະລ້ານ ລ້ານປາຍ ຫາກຊື້ມັນ. ໂອ້ ກໍເສຍຄ່າໂຮງຮຽນໃຫ້ລູກແດ່ ໝໍນ້ອຍນີ້ຂອງເຂົ້າໂຮງຮຽນອະນຸບານເດ້. ອັນ ຕ້ອງໄດ້ເສຍແຕ່ລະເດືອນ. ນ້ອງດອນບໍ່? ນ້ອງໄຊ ໄຊເຂົ້າແລ້ວຕິ? ອະນຸບານ ໄປສົ່ງໂຮງຮຽນແລ້ວແຕ່ລະມື້ກະເນາະ. ໄປ ຄັນວັນທຳມະດາກໍລົງໄປຝາກເອື້ອຍ ວ່າເຮົາກໍບໍ່ໄປຝາກ ກໍຢາກເຮັດວຽກຫັ້ນນະ ລາວພັດຊອກ ບັດລາວຢາກຊອກອະ. ດື້ຫັ້ນນະ ແລ້ວກໍໄປຝາກນຳເອື້ອຍ ແລ້ວກໍມື້ວັນທຳມະດາ ວັນຈັນ ແລ້ວກໍໄປໂຮງຮຽນ ອັນນີ້ໂຮງຮຽນພັກ ແລ້ວກໍພຸ້ນແຫຼະ ເຊົາເຂົ້າພຸ້ນແຫຼະ. ເສັງແລ້ວ ແລ້ວກໍພັກ. ໂດຍ. ນ້ອງດອນກໍພັກແລ້ວໂຮງຮຽນນະ ພັກແລ້ວ ບໍ່ມີຫຍັງ ວ່າ ໂອ້ຍ ເອົາເງິນກໍວຽນຊື້ເຂົ້າແດ່ວ່າ. ສອບໄດ້ເຂົ້າເລີຍ 7 ແສນພຸ້ນບໍ່? 7 ແສນ. ຈັກຈະໄດ້ແມ່ ຊຸດນະແມ່ບິ້ງຊື້ໃຫ້ບໍ່ຈັກນຳເພິ່ນ ຊຸດຂອງເພິ່ນມາມອບເຈົ້າລະທັນ ປະມານ 2,000 ແຫຼະເນາະ. ພັນໜຶ່ງ ພັນປາຍ. ກໍເພິ່ນຊື້ພັດລົມໃຫ້ໜ່ວຍໜຶ່ງ ໂທລະທັດໜ່ວຍໜຶ່ງ ຊ່ວງອັນຊິຮອດປີໃໝ່ຫັ້ນເດ້ ເພິ່ນຊື້ມາໃຫ້. ແລ້ວກໍເພິ່ນຊື້ ແລ້ວກໍເຂົ້າສອບໜຶ່ງ ເງິນ 2,000. ບໍ່ໄດ້ມີເຂົ້າມາບໍ່ດຽວນີ້? ບໍ່ມີແລ້ວ ດຽວນີ້ນະ. ມີຈັກມິດເລີຍ. ຈັກມື້ແລ້ວບໍ່ມີເຂົ້າມາ? ກໍມື້ນີ້ກໍມີຢູ່ ກໍບໍ່ມີແລ້ວແຕ່ລະມື້. ສະຫຼຸບມີຫຼືບໍ່ມີ? ຄືວ່າກໍເກະກະຄື ອ້າວ ກໍບໍ່ມີ ດຽວນີ້ກໍເຂົ້າກໍມັນກໍເບິດແລ້ວ ແຕ່ແມ່ບິ້ງຊື້ມາໃຫ້ ຜູ້ກໍເຮັດງານລູກແດ່ ກໍບໍ່ໄດ້ເບິດແລ້ວຊິ ແຕ່ແມ່ບິ້ງຊື້ໃຫ້ກໍ ໂອ້ຍ ໄດ້ເດືອນປາຍລະ. ສອບໜຶ່ງຈະກິນໄດ້ຈັກເດືອນ? ໂອ້ຍ ເອົາບໍ່ຫຼາຍຄົນກໍເດືອນປາຍ 2 ເດືອນ ເດືອນເຄິ່ງພຸ້ນແລ້ວ. ບໍ່ໄດ້ລ້ຽງໝູລ້ຽງໝາແລ້ວວະ? ບໍ່ໄດ້ລ້ຽງ. ມີແຕ່ຊຸມເຈົ້ານີ້ຕິ ສີ່ຄົນເນາະ. ສີ່ ແມ່ຕູ້ນີ້ກໍລາວຊິກິນບໍ່ໄດ້ ແມ່ຕູ້ລາງເທື່ອລາວກໍບໍ່ກິນ ລາວນອນ ແມ່ຕູ້ກະ. ຂ້ອຍລາງມື້ຂ້ອຍກໍນອນນະ ບໍ່ກິນນະ. ລາງເທື່ອລາວກໍບໍ່ກິນ ລາວກິນບໍ່ຖືກປາກ ລາວແຮງບໍ່ກິນແລ້ວ ແມ່ຕູ້ກໍໄດ້. ຕຳແຈ່ວບໍ່ກິນ. ຕຳແຕ່ແຈ່ວລາວວ່າ. ຄືເອົາຂຽດມາໃຫ້ຊີ້ກໍກິນຢູ່ບໍ່? ກິນຢູ່. ອ່ອມກໍແຊບຂຽດ. ອ່ອມກິນຢູ່. ມີແຕ່ໂຕໄຂ່ເດ້ນີ້ນະ. ຕຳແຈ່ວມາກິນ ແຈ່ວປາແດກມາໂຫ້ຍເກືອ ກໍຍັງຄຳໜຶ່ງສອງຄຳມັນກໍເຊົາ. ໝາກຫຸ່ງກໍເບິດແລ້ວເທ້ເອີຍ ຊິໄດ້ຕ້ອນກໍບໍ່ມີແນວຕ້ອນ ມີແຕ່ໝາກມ່ວງຫັ້ນແຫຼະຕ້ອນ. ບໍ່ ບໍ່ເປັນຫຍັງດອກ. ບໍ່ ກໍຢາກໃຫ້ນີ້ແຫຼະ. ໝາກມ່ວງບໍ່ອຶດເວີຍ ເອົາໄວ້ຂາຍໂລດ. ເອົາໝາກມ່ວງອັນນັ້ນນະ ມ່ວງໄຂ່ ມ່ວງໄຂ່ກັບໝາກມ່ວງອອກລ່ອງຫັ້ນເດ້. ເຮົາກໍວ່າຊິໄປເລາະຂາຍໝາກມ່ວງຫັ້ນແຫຼະ ຄ່າໄຟກໍຍັງບໍ່ເສຍ ໝູຕັດອີກເສຍເດ້. ບໍ່ ເຮົານະຮ້ອນຂະໜາດໃດຄື. ບໍ່ຕ້ອງໃຫ້ດອກ ຕັ້ງໃຈ ໃຫ້ແລ້ວ ບໍ່ມີເງິນກໍໃຫ້ແລ້ວ. ກໍດຽວວ່າໃຫ້ເຈົ້າຊິເທື່ອວະ. ແມ່ບຸນມາຄືລາວບໍ່ຖາມວ່າຂ້ອຍນີ້ ໂອ້ ໜ້າຕານີ້ ຮະ ໄອ້ຕູ້ອີກພີດີງາມ ລາວບໍ່ຖາມ. ລາວບໍ່ຊົມບໍ່? ລາວບໍ່ໄດ້ຊົມ. ມີເຈົ້າໄດ້ຊົມ. ວ່າມັນງາມກໍວ່າງາມເດ້ເນາະ. ໂອ້ຍ ດີງາມເດ້ ເຖົ້າແລ້ວ. ເຖົ້າຊ່າງ ເຈົ້າຈັກປີແລ້ວ? 50 ປາຍແລ້ວ. 50 ເທົ່າໃດ? 51. 51 ແມ່ເຮົາເທົ່າໃດວະ? 53 ບໍ່ 52. ອ່ະ ເວົ້າ ບໍ່ເຖົ້າດອກສ່ຳນີ້. ເຖົ້າແລ້ວ ຫຼານກໍຫ້າຄົນແລ້ວ ຫຼານກໍ ຫຼານນະຕິ. ບັດນີ້ຊິໄປໃຫ້ໄອ້ເທ່ລ້ຽງ ແມ່ຍິງຊ້ຳລ້ຽງເອົາເດີໄອ້ເທ່. ເອີ ມາໃສອີກບັດນີ້? ລູກຂອງ ອັນຂອງລູກສາວນີ້ແຫຼະ. ຜູ້ຜ່າຕັດນີ້. ຮະ? ຜູ້ຜ່າຕັດນີ້. ເອີ. ຊິໃຫ້ລ້ຽງ ເພິ່ນບໍ່ລ້ຽງ ເຂົາບໍ່ມີເງິນລ້ຽງລະວະ ເພິ່ນວ່ານະ ເຂົາຢາກມາໃຫ້ຂ້ອຍລ້ຽງ ຂ້ອຍນະ ຂ້ອຍບໍ່ຢາກລ້ຽງ. ຜູ້ຍິງບໍ່? ແມ່ຍິງ ຂ້ອຍຊິໃຫ້ເຈົ້າມາລ້ຽງ. ມີເງິນສົ່ງ ບໍ່ມີເງິນນັ້ນຕິ? ເຂົາບໍ່ມີເງິນ. ໂອ້ຍ ເຮັດນາກໍຊ່ຳໄດ້ ເຮັດນານີ້ແຮ່ງເປັນໜີ້ເຂົາ 30 ປາຍລ້ານພຸ້ນ. 16 17 ລ້ານແລ້ວເປັນໜີ້ເຂົານະ. ບັດນີ້ເຈົ້າຊິຍົກໃຫ້ຄົນບໍ່? ເອົ້າ ຍົກບໍ່ຍົກກະໃຫ້ແລ້ວ ຂ້ອຍນີ້ຂ້ອຍບໍ່ມີປັນຍາ ຂ້ອຍ ແລ້ວໃດກໍຊິໃຫ້ແມ່ນບໍ່? ຈັກແລ້ວ ກໍເຂົາເອົາລົງມາໃຫ້ພຸ້ນແລ້ວ ຈະວ່າກັນໃໝ່. ແຕ່ວ່າເຂົາຊິເອົາມາໃຫ້ຕິ? ເອີ. ເອີ ນີ້ເຈົ້າບໍ່ລອງເວົ້າໃນຄລິບນີ້ ບາງທີ FC ບໍ່ ບໍ່ເວົ້າແລ້ວ ເຈົ້າຢ່າເປີດຄລິບນະ. ຮະ? ເຈົ້າບໍ່ເວົ້າ ເອົາອີ່ຫຍັງ ເຈົ້ານະ ເຂົາເວົ້າວ່າຂ້ອຍຂາຍລູກຂາຍຫຼານ. ບໍ່ໄດ້ຂາຍ ຜູ້ໃດທີ່ແບບວ່າເພິ່ນຢາກລ້ຽງນະ ມັນມີໄດ໋ໃນຢູທູບນີ້. ບາດວ່າຕອນນັ້ນນ້ອງແກ້ວຂ້ອຍບອກເຈົ້າ ເຈົ້າຄືບໍ່ອັນນັ້ນຊັ້ນ? ເອົາ ນ້ອງແກ້ວນັ້ນນະ.